ວັນທີ 11 ມິຖຸນາ 2026 ນີ້, ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ຈັດພິທີເຊັນສັນຍາການຮ່ວມມືໂຄງການຂະຫຍາຍເຄືອຂ່າຍສັນຍານໂທລະຄົມມະນາຄົມ ຕາມເສັ້ນທາງລົດໄຟລາວ-ຈີນ ລະຫວ່າງບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ບໍລິສັດທາງລົດໄຟລາວ-ຈີນຈຳກັດ ຢ່າງເປັນທາງການ. ໃຫ້ກຽດລົງນາມໂດຍທ່ານ ລັດຖະປັນຍາ ຂຽວວົງພະຈັນ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ທ່ານ ຄາງ ເທນິວ ຮອງຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ, ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ຫານ ເຢ ເລຂານຸການເອກອັກຄະລັດຖະທູດຈີນ ຝ່າຍເສດຖະກິດ ແລະ ການຄ້າ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມ, ທ່ານ ຫຼູ ຫາຍໂຈ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ, ມີຄະນະກົມຈາກກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງໂຍທາທິການ ແລະ ຂົນສົ່ງ, ຄະນະຜູ້ບໍລິຫານ ແລະ ພະນັກງານທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ກໍເພື່ອປັບປຸງການບໍລິການຂໍ້ມູນຂ່າວສານ ແລະ ການສື່ສານຕາມເສັ້ນທາງລົດໄຟລາວ-ຈີນ ນະຄອນຫຼວງວຽງຈັນ ຫາຫຼວງພະບາງ ທີ່ມີຄວາມຍາວທັງໝົດ 224 ກິໂລແມັດ, ບົນພື້ນຖານຍຶດຖືຫຼັກການສົ່ງເສີມຈຸດເດັ່ນຂອງແຕ່ລະຝ່າຍ, ສ້າງພັນທະມິດທີ່ເຂັ້ມແຂງ, ຮ່ວມກັນສ້າງສັນນະວັດຕະກຳ ແລະ ພັດທະນາຮ່ວມກັນ. ທັງສອງຝ່າຍໄດ້ຕົກລົງສ້າງສາຍພົວພັນຮ່ວມມືທາງດ້ານຍຸດທະສາດດັ່ງນີ້. ບໍລິສັດທາງລົດໄຟລາວ-ຈີນຈຳກັດ ຍິນດີໃຫ້ບໍລິສັດລາວໂທລະຄົມມະນາຄົມມະຫາຊົນ ເຊົ່າຊັບພະຍາກອນໂຄງລ່າງພື້ນຖານໂທລະຄົມມະນາຄົມ ເປັນຕົ້ນແມ່ນ ສະຖານີຮັບສົ່ງສັນຍານມືຖື, ສາຍໄຟເບີອອບຕິກ ແລະ ອຸປະກອນທີ່ກ່ຽວຂ້ອງ ເພື່ອສະໜັບສະໜູນໃນການຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ບໍລິຫານຈັດການເຄືອຂ່າຍມືຖື 4G ຕາມແລວທາງລົດໄຟລາວ-ຈີນ. ທັງນີ້ກໍເພື່ອແນໃສ່ຕອບສະໜອງຄວາມຕ້ອງການການນຳໃຊ້ຂໍ້ມູນ ແລະ ການບໍລິການອິນເຕີເນັດມືຖືຂອງຜູ້ໂດຍສານໃຫ້ມີຄວາມສະດວກວ່ອງໄວ, ທັງເປັນການຍົກລະດັບມາດຕະຖານການບໍລິການ ແລະ ສ້າງປະສົບການການເດີນທາງຕາມເສັ້ນທາງລົດໄຟລາວ-ຈີນ ໃຫ້ມີຄວາມສົມບູນແບບຍິ່ງຂຶ້ນ. ພ້ອມດຽວກັນນັ້ນກໍເພື່ອຮ່ວມກັນພັດທະນາ ແລະ ຂະຫຍາຍເຄືອຂ່າຍສັນຍານ, ສຸມໃສ່ການຕິດຕັ້ງ, ປັບປຸງ ແລະ ຂະຫຍາຍສະຖານີສົ່ງສັນຍານໂທລະຄົມ 4G ໂດຍຕິດຕັ້ງສະຖານີສົ່ງຮັບສັນຍານ ແລະ ສາຍໄຟເບີອອບຕິກ ຕາມແລວເສັ້ນທາງລົດໄຟລາວ-ຈີນ, ລວມທັງພື້ນທີ່ພາຍໃນສະຖານີ ແລະ ບໍລິເວນອ້ອມຂ້າງ, ຕັ້ງແຕ່ສະຖານີນາແຄ ນະຄອນຫຼວງວຽງຈັນ ຫາສະຖານີຫຼວງພະບາງ, ມີຄວາມຍາວທັງໝົດ 224 ກິໂລແມັດ, ໂດຍແບ່ງເປັນສອງໄລຍະ. ໂດຍໄລຍະທີ 1 ແລະ ທີ 2 ໃຊ້ງົບປະມານລົງທຶນຫຼາຍກວ່າ 8 ລ້ານໂດລາສະຫະລັດ, ໄລຍະເວລາກໍ່ສ້າງ 7 ເດືອນ, ຄາດໝາຍໃຫ້ສຳເລັດໃນທ້າຍປີ 2026. ພື້ນທີ່ຄວບຄຸມສັນຍານບໍ່ລວມອຸມົງປະມານ 64 ສ່ວນຮ້ອຍ. ໃນເຟສ 1 ທີ່ຈະສຳເລັດໃນທ້າຍປີ 2026, ສ່ວນເຟສ 2 ແມ່ນຈະເລີ່ມໃນຕົ້ນປີ 2027. ພື້ນທີ່ສັນຍານຈະກວມ 90 ສ່ວນຮ້ອຍ ຕະຫຼອດເສັ້ນທາງນະຄອນຫຼວງວຽງຈັນ-ຫຼວງພະບາງ ແລະ ຄວາມໄວອິນເຕີເນັດສະປີດຄວາມໄວໃນການເຂົ້າເຖິງຂອງຜູ້ໃຊ້ 3 ເມກາໄບຕໍ່ 1 ວິນາທີ.